ກຳລັງເລີກງານທຸກຄົນ ມື້ນີ້ກະຊິໄປເລາະຕະຫຼາດໄທເນາະ ກຳລັງໄປ ນີ້ແຫຼະ ຂີ່ລົດຖີບໄປ ສອງຄົນກັບອ້າຍເພິ່ນ ອ້າຍເພິ່ນກຳລັງມາ ຫາຊື້ແນວກິນກ່ອນ ວ່າຊິໄປຊື້ເນື້ອ ບໍ່ຮູ້ວ່າຊິທັນຫຼືບໍ່ ຢ້ານໝົດກ່ອນພີ່ນ້ອງ. ຕອນນີ້ກໍກຳລັງປັ່ນລົດຖີບໄປພີ່ນ້ອງ ກໍໃກ້ຊິຮອດທາງແວ່ແລ້ວ ແຕ່ວ່າລະຫວ່າງທາງເນາະ ຂ້ອຍຖ່າຍວິວໃຫ້ເບິ່ງເລີຍ ສວນໝາກແຕງຢູ່ເກົາຫຼີພີ່ນ້ອງ ປ້າ ເປັນຕາງາມຄັກແທ້ພີ່ນ້ອງ. ອັນນີ້ຈະເປັນທາງໃຫຍ່ເນາະ ບ່ອນທາງໄປຫາຕະຫຼາດພຸ້ນແຫຼະພີ່ນ້ອງ. ຂ້ອຍກໍຊິຂີ່ລົດຖີບໄວແດ່ພີ່ນ້ອງ ເພາະວ່າຢ້ານໄປບໍ່ທັນ ຢ້ານຕະຫຼາດເຂົາເຈົ້າປິດກ່ອນ ແຕ່ວ່າມາຮອດຕະຫຼາດແລ້ວກໍຍັງບໍ່ເຫັນຕະຫຼາດມາຈັກເທື່ອເນາະ. ຄົນກໍປ້າຫຼາຍແທ້ຫຼາຍວ່າພີ່ນ້ອງ ສ່ຳມາບຸນພີ່ນ້ອງເອີຍ. ຕອນນີ້ກໍຊຸມຂ້ອຍກໍນັ່ງຖ້າເລີຍກັບອ້າຍ ກໍຫຼາຍໝູ່ເນາະ ທີ່ວ່າມາລັອດດຽວກັນນັ້ນແຫຼະ ມານັ່ງຖ້ານຳກັນນີ້ແຫຼະ ຄົນຮູ້ຈັກກັນພີ່ນ້ອງ. ຕອນນີ້ກໍລົດຕະຫຼາດກໍກຳລັງມາພີ່ນ້ອງ ນີ້ກຳລັງມາຮອດ. ຕະຫຼາດມາແລ້ວພີ່ນ້ອງ ຕະຫຼາດມາແລ້ວ ຕະຫຼາດໄທມາແລ້ວ ພາກັນຢືນຖ້າມາຊື້ຂອງກິນ ຕະຫຼາດເກົາຫຼີໃຕ້. ຕະຫຼາດໄທນີ້ແມ່ນຈະມາທຸກວັນພຸດ ຫຼືວ່າໃຜທີ່ຢູ່ເມືອງຊອງຈູເນາະ ເຂດສອງນ້ຳ ຢາກມາຊື້ຂອງກິນຂອງໃຊ້ກໍມາໄດ້ເດີພີ່ນ້ອງເດີ. ແຕ່ວ່າອາຫານການກິນກໍຊິແພງແດ່ເດີ ອີກຢ່າງເຮົາກໍບໍ່ມີເວລາໄປຊື້ຂ້າງນອກພີ່ນ້ອງເອີຍ ເຮັດແຕ່ງານເນາະ ການໄປການມາກໍບໍ່ສະດວກ ຈັ່ງໃດໃຫ້ເຖົ້າແກ່ພາໄປ ກໍເຖົ້າແກ່ກໍມີແຕ່ຄາວຽກເນາະ ກໍເຮົາກໍໄດ້ມາຊື້ເອງຄືເກົ່າພີ່ນ້ອງ. ຄົນກໍຫຼາຍມື້ນີ້ພີ່ນ້ອງ ປົກກະຕິຊິບໍ່ຫຼາຍສ່ຳນີ້ ຫຼືວ່າໃຜຢາກຝາກເງິນກັບບ້ານກໍໄດ້ເດີພີ່ນ້ອງເດີ ບ່ອນນີ້ເຂົາເຈົ້າກໍຮັບຝາກເງິນກັບບ້ານຄືກັນ ໄທລາວໄດ້ໝົດ. ນີ້ແຫຼະພີ່ນ້ອງ ຂອງກິນຂອງໃຊ້ກໍຊິປະມານນີ້ແຫຼະ ມີເນື້ອມີຫຍັງກໍຫຼາຍຢ່າງຫຼາຍແນວພີ່ນ້ອງເອີຍ ພໍໄດ້ແກ້ຢູ່ ດີກວ່າບໍ່ມີຫຍັງກິນເນາະ. ໃຜທີ່ຢູ່ເຂດນີ້ກໍມາຊື້ໄດ້ເດີພີ່ນ້ອງເດີ. ເມືອງຂ້ອຍຢູ່ນີ້ກໍຈະມີຄົນລາວ ຄົນໄທ ແລ້ວກໍຄົນຫວຽດນາມເນາະ ສິນລະປິນກໍຫຼາຍ. ແຕ່ວ່າຕອນນີ້ຄົນລາວເຮົາຊິມາແຮງພີ່ນ້ອງ ຫຼາຍກວ່າໝູ່. ຂອງທະເລາະ ຂອງທະເລກໍຫຼາຍພີ່ນ້ອງ ພວກເນື້ອສຸດລາບຫຍັງກໍມີ. ຫຼັງຈາກທີ່ເຮົາເລືອກແລ້ວ ເຮົາກໍມາຢືນຖ້າບ່ອນຈ່າຍເງິນຕໍ່ຄິວພີ່ນ້ອງ ຄົນຫຼາຍແຮງ. ຄລິບນີ້ກໍຝາກກົດໄລກົດແຊແດ່ເດີພີ່ນ້ອງ ໃຫ້ທີ່ຄົນຍັງບໍ່ເຫັນບໍ່ຮູ້ວ່າຕະຫຼາດໄທຢູ່ໃສເນາະ. ຂໍຢ້ຳອີກຮອບໜຶ່ງເດີພີ່ນ້ອງເດີ ຕະຫຼາດໄທນີ້ກໍແມ່ນຢູ່ເມືອງຊອງຈູ ເຂດສອງນ້ຳເດີ.